ສະອອນນົກຢູ່ປະເທດອັງກິດຈ້າພີ່ນ້ອງ ຫຼາຍແທ້ຫຼາຍວ່າເນາະ. ໂດຍສະເພາະແມ່ນສະຖານທີ່ທ່ອງທ່ຽວ ເຂົາເຈົ້າຈະມີນົກຫຼາຍຊະນິດ ຫຼາຍນານາພັນເນາະ ເຂົາເຈົ້າອະນຸລັກໄວ້ເນາະ. ຖ້າຄືຢູ່ບ້ານເຮົານະພີ່ນ້ອງ ມັນຊິເຫຼືອຢູ່ບໍ່ແບບນີ້ເນາະ ຊິບໍ່ຈາຕົ້ມຈາຂ້າຈາແກງກັນລະບໍ່ພີ່ນ້ອງ? ສະອອນຫຼາຍແທ້ຫຼາຍວ່າ ໂອ້ຍ ຢາກໃຫ້ໝູ່ເຈົ້າມາເຫັນນຳກັນເດ້. ອັນນີ້ Winter Wonderland. Winter Wonderland. Winter Wonderland. Winter Wonderland where? In London. Near Albert Park. Near Albert Park. ຂ້າງໃນກໍຈະເປັນແບບນີ້ເລີຍທຸກຄົນ ກໍຍັງມີຊັອບທີ່ເຂົາເຈົ້າຂາຍນັ້ນຂາຍນີ້ກ່ຽວກັບຄຣິສມາດ. ເຄື່ອງຫຼິ້ນ ໂອ້ຍ ເປັນຕາຫວາດສຽວຂະໜາດພີ່ນ້ອງ ໃຫ້ຈ້າງໃຫ້ຂ້ອຍຫຼິ້ນຟຣີ ຂ້ອຍກໍບໍ່ຫຼິ້ນເດີພີ່ນ້ອງ ຂ້ອຍຢ້ານ. ເຄີຍໄປຫຼິ້ນຢູ່ໄທ ຢູ່ດຣີມເວີຢູ່ໄທ ໂອ້ຍ ເມົາພີ່ນ້ອງ ຫາກລົງກັບທີ່ເລີຍ. ນ້ອງສາວສອງຄົນຈົມລົງ ພັດແຕ່ນັ້ນມາຫຼາບເລີຍ ບໍ່ຂຶ້ນອີກເລີຍພີ່ນ້ອງ ບໍ່ໄກອີກ. ໃຜທີ່ມາລອນດອນຊ່ວງຄຣິສມາດເນາະ ກໍຈະໄດ້ມີແບບນີ້ເລີຍຈ້າທຸກຄົນ ໃຜທີ່ມາກໍບໍ່ຄວນພາດເນາະ. ຊຶ່ງສະຖານທີ່ແຫ່ງນີ້ກໍມີຊື່ວ່າ Winter Wonderland ນະຈ້າພີ່ນ້ອງ ກໍຈະມີເຄື່ອງຫຼິ້ນນານາຊະນິດເລີຍຈ້າ ໃຫ້ທຸກຄົນໄດ້ເລືອກຫຼິ້ນເລີຍຈ້າເນາະ. ຈະມີເປັນບູດທີ່ເຂົາເຈົ້າຂາຍອັນນັ້ນອັນນີ້ນະ ເປັນບູດໃຫ້ເຮົາຫຼິ້ນເກມ ຫຼິ້ນອັນນັ້ນຫຼິ້ນອັນນີ້ ມີພວກຊິງຊ້າສະຫວັນບໍ ພວກມ້າໝອກມ້າໝູນ ມີສາລະພັດທຸກສິ່ງທຸກຢ່າງເລີຍຈ້າເນາະ. ສຳລັບໃຜທີ່ມັກການຜະຈົນໄພເນາະ ກໍຄືບໍ່ຄວນພາດເລີຍຈ້າ ແຕ່ສຳລັບອີສັນຂໍຜ່ານນະຈ້າ ບໍ່ໄດ້ ບໍ່ໄດ້ຈ້າພີ່ນ້ອງ. ຂ້ອຍຂຶ້ນແລ້ວຂ້ອຍຊິເປັນວິນຈ້າ ຂ້ອຍຊິເປັນລົມກັບທີ່ເລີຍຈ້າ ຖ້າໃຫ້ຂ້ອຍຂຶ້ນເນາະ ເພາະວ່າຂ້ອຍເປັນຄົນທີ່ວ່າຢ້ານຄວາມສູງພີ່ນ້ອງ ເປັນຄົນທີ່ກົວຄວາມສູງຈ້າ. ກໍຈະມີຊັອບແບບນີ້ເລີຍຈ້າທຸກຄົນ ກໍຈະມີເປັນເຮົາເນາະ ບ່ອນນັ້ນບ່ອນນີ້ ພວກໃຜທີ່ວ່າມັກຂີ່ລົດຊອກລົດຊິງກໍຈະມີເນາະ ມີແບບຈຳລອງລອນດອນອາຍນຳຈ້າທຸກຄົນເນາະ. ໃຜທີ່ວ່າບໍ່ຢາກຂຶ້ນລອນດອນອາຍ ມັນແພງເນາະ ມາສາມາດຂຶ້ນຢູ່ບ່ອນນີ້ກໍໄດ້ທຸກຄົນ ຄ້າຍໆລອນດອນອາຍເລີຍຈ້າເນາະ. ກໍຈະມີແບບນີ້ເລີຍຈ້າທຸກຄົນ ອັນທີ່ເຂົາເອີ້ນວ່າອີ່ສັງ ຂ້ອຍກໍບໍ່ຈັກຄືກັນວ່າເຂົາເອີ້ນອີ່ຫຍັງເນາະ ເປັນຄືໂຕໝາກະດຶກກະດັບກະແດບກະດຶບນີ້ ຂ້ອຍວ່າຊິຂຶ້ນເນາະ ແຕ່ແຟນວ່າບໍ່ໃຫ້ຂຶ້ນວ່າຊັ້ນ ເດັກນ້ອຍວ່າຊັ້ນ ເຈົ້າໃຫຍ່ແລ້ວວ່າຊັ້ນ. ໂອ້ຍ ພີ່ນ້ອງເອີຍ ກໍສຸດທ້າຍກໍອົດໄປເລີຍຈ້າເນາະ. ໂຕທີ່ແບບວ່າງ່າຍໆ ຂ້ອຍຫຼິ້ນໄດ້ຢູ່ພີ່ນ້ອງ ແຕ່ແບບໂຕທີ່ວ່າມັນຍາກໆ ຄືພວກລົດໄຟເຫາະ ລົດໄຟຫຍັງຫັ້ນ ໂອ້ຍ ບໍ່ໄດ້ ບໍ່ໄດ້ຈ້າພີ່ນ້ອງ. ອັນນັ້ນຫັ້ນຄື ຖ້າຈ້າງຂ້ອຍກໍເອົາແຕ່ເງິນພີ່ນ້ອງ ຂ້ອຍບໍ່ຫຼິ້ນ ຂ້ອຍຊິເປັນຫົວໃຈວາຍຕາຍ. Oh honey, this, I like this. Yes. ຍ່າງມາໄດ້ໄລຍະໜຶ່ງພີ່ນ້ອງ ເຫັນລົດຊິງ ບອກແຟນວ່າຂ້ອຍມັກອັນນີ້ເນາະ ຂ້ອຍຢາກຂີ່ອັນນີ້ເນາະ ລົດຊິງ. ແຟນວ່າ ເອີ ດຽວຊິພາໄປແລກຕິກເກັດວ່າຊັ້ນ ພາຂ້ອຍຍ່າງເລາະອ້ອມໄປຈ້າພີ່ນ້ອງ. ນີ້ກໍຈະເປັນບ້ານຜີສິງຈ້າທຸກຄົນເນາະ ເຮົາຈະເຂົ້າໄປໃນຫັ້ນເນາະ ແລ້ວກໍຈະມີແບບຄ້າຍໆເປັນໂຊນຈຳລອງທີ່ເຂົາເຈົ້າຈະມີຈັດແບບເປັນພວກຜີພວກຫຍັງນະທຸກຄົນ. ນີ້ທຸກຄົນ ກໍຈະເປັນແບບນີ້ເລີຍ ເຂົາຈະຕົບແຕ່ງສະໄຕແບບເປັນຜີຫຼອກຜີຫຼອນໄປຈ້າພີ່ນ້ອງ. ທີມແບບເດ້ທຸກຄົນ ມັນກໍຈະມີແບບນີ້ເນາະ ເປັນກະເສົາເນາະ ເຊິ່ງວ່າເຮົາກໍໃຊ້ຢູ່ປະມານ 6 ໂທເກັນ ກໍປະມານ 6 ດອລາ ເອີຍ 6 ພາວເນາະທຸກຄົນ ຕໍ່ໜຶ່ງຄົນນະຈ້າ. 6 ພາວກໍຈະຖືກຢູ່ປະມານ 180,000 ກີບຕໍ່ໜຶ່ງຄົນຈ້າ. ຍ່າງໄປຍ່າງມາ ເບິ່ງແຟນຂ້ອຍມັນມາສະດຸດກັບອີ່ສັງພີ່ນ້ອງ. ໂອ້ຍ ນີ້ນະທຸກຄົນ ອີ່ຫຍັງກໍໄມ່ຮູ້ນະທຸກຄົນ. ເຮົາກໍໂຍນສະບວງສະບຽງໄປແບບນີ້ທຸກຄົນ ໂຍນບ່ວງໄປແລ້ວກະ ຖ້າຊື່ວ່າມັນຕົກຖືກແບບຄົບກໍຊິໄດ້ເນາະ ແຕ່ເບິ່ງທ່າຄືຊິໄດ້ຍາກຢູ່ພີ່ນ້ອງ ຄືຊິໄດ້ຍາກຢູ່ເນາະ. ຂ້ອຍກໍບໍ່ຮູ້ວ່າເພິ່ນມັກອີ່ຫຍັງແບບນີ້ເນາະ ເພິ່ນມັກຫຼິ້ນແບບນີ້ອາຈານເນາະ. ບັດແນວຂ້ອຍມັກຫັ້ນບໍ່ພາຂ້ອຍໄປພີ່ນ້ອງ ແໝ ມັກສ່ຳນີ້. ກໍຈະມີຫຼາຍຊອກຫຼາຍໂຊນຂະໜາດທຸກຄົນ ຍ່າງເບິດມື້ນີ້ກໍບໍ່ທົ່ວດອກພີ່ນ້ອງ. ມັນມີຫຼາຍໂຊນຫຼາຍມຸມຫຼາຍເຂດໃຫ້ເຮົາໄປເລາະເນາະ. ສ່ວນຂ້ອຍກໍຍ່າງໄປຍ່າງມາຫຼົງກໍທຸກຄົນ ຫາທາງອອກກໍຍັງຍາກລະພີ່ນ້ອງ. ມີບ່ອນນັ້ນບ່ອນນີ້ນະ ໃຜທີ່ວ່າມີລູກມີເຕົ້າເນາະ ພາລູກມາຍ່າງເລາະຍ່າງຫຼິ້ນກໍຄືເໝາະແຮງເນາະ. ສຳລັບໃຜທີ່ໄດ້ມາລອນດອນກໍບໍ່ຄວນພາດເລີຍຈ້າ ສະຖານທີ່ແຫ່ງນີ້ນະຈ້າ. ຍ່າງເລາະໄປເລາະມາກະຈະມາເຂົ້າບ້ານຜີສິງກັນເລີຍ. Are you scared? Yes, very. Very. You such a baby, you scared? ໄປຈ້າທຸກຄົນ ເຂົ້າໄປໃນນຳກັນວ່າຊິເປັນສະພາບແບບໃດເນາະ ມັນຊິຂົນລຸກຂົນຫຼອນປານໃດຫວາ. I got you. No, I've got something delicious for you. Just play what you want. Oh, oh no! ຈົບໄປຈ້າກັບບ້ານຜີສິງ ເຮົາມາຕໍ່ກັນທີ່ໄອສ໌ສະເກັດພີ່ນ້ອງ. ເກີດມາຂ້ອຍກໍບໍ່ເຄີຍຂີ່ອັນນີ້ຈັກເທື່ອ ບໍ່ເຄີຍຫຼິ້ນແບບນີ້ຈັກເທື່ອພີ່ນ້ອງ ຄັ້ງແລກໃນຊີວິດຈ້າ. ບໍ່ຮູ້ວ່າມັນຊິເປັນແນວໃດເນາະພີ່ນ້ອງ ຈັກຊິລົ້ມປາກແຕກ ຊິລົ້ມຫງາຍເງີບຫງາຍງາວນະພີ່ນ້ອງ. ເບິ່ງເຂົາຫຼິ້ນມັນຄືງ່າຍໆກວ່າພີ່ນ້ອງ. ທຣິບນີ້ເຮົາກໍປິດທ້າຍໂດຍການຫຼິ້ນໄອສ໌ສະເກັດຈ້າພີ່ນ້ອງ. ຂ້ອຍກໍລົ້ມໄປສອງເທື່ອເນາະ ເຈັບເບິດດູດ ເຈັບເບິດດາກພີ່ນ້ອງ. ລ່າສຸດກໍຄືເຈັບໄປເບິດທັງເນື້ອທັງໂຕຈ້າພີ່ນ້ອງ. ຂອບໃຈຫຼາຍໆທຸກຄົນທີ່ເບິ່ງຄລິບນີ້ມາຈົນຈົບ. ຝາກທຸກຄົນຊ່ວຍກົດຕິດຕາມ ກົດໄລ ກົດແຊໃຫ້ເດີຈ້າ. ເອົາໄວ້ຄລິບໜ້າເຮົາຊິໄປໃສຕໍ່. ສຳລັບໃຜທີ່ມັກລາດອນກໍບໍ່ຄວນພາດເດີຈ້າ.